ມີນ້ຳຫຼາກນ້ຳໄຫຼພີ່ນ້ອງ. ເອົາເຮັດບາດນີ້ ໄດ້ຢູ່ບໍ່ແມ່? ບໍ່ໄດ້. ເອົາແລ້ວ ໄປຢືມ ໄປຢືມ. ໂດຍ ມັນຫ່າງ. ຢູ່ໃສ ປ່າຢູ່ໃສ? ປ່ານ້ອຍໆ ອັນເດ ສັດປ່າໃນອັນນັ້ນຂຶ້ນ. ໂອ້ ສັດປ່າພໍ່ເພິ່ນເນາະ. ຊາວບ້ານກໍພາກັນນັ້ນ ມາຫາຢູ່ຫາກິນແຖວນີ້ພີ່ນ້ອງ. ໂອ້ຍ ທັງລົມພຸ້ນກໍແມ່ນເດີ ຕຶກແຮ່ພຸ້ນ. ນີ້ນ້ອງແນນນາ ຄົນຂະຫຍັນ ປັດຈຸບັນເພິ່ນກວາດຂີ້ເຫຍື້ອເດີພີ່ນ້ອງ. ແມ່ນ ປາດໂທ້ ຂະຫຍັນແຮງເນາະ. ໂດຍ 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 ແມ່ເພິ່ນກໍຂະຫຍັນເດີພີ່ນ້ອງເດ້ ເພາະວ່າໄປສົ່ງແຮ່ເພິ່ນຢູ່ຕອນນີ້ເນາະ. ຕອນນີ້ຫັ້ນ ມື້ຂຶ້ນຫັ້ນເປັນມື້ວັນຫຍັງເນາະ? ຢາກຖາມ. ແຕ່ວ່າມື້ຂຶ້ນນະ ທາງຊຸມເຮົາກໍວ່າຢາກອີງໃສ່ມື້ວັນສຸກ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າທຸກຄົນເນາະ. ມື້ນີ້ກະວ່າຊິພາທຸກຄົນໄປອັບເດດເຮືອນຂອງແມ່ຄຳຕາເນາະພີ່ນ້ອງ ແຕ່ວ່າພໍ່ແມ່ຄຳຕາເພິ່ນຕຶກແຮ່ພີ່ນ້ອງ. ປາດໂທ້ ພໍ່ແມ່ຄຳຕາເພິ່ນຕຶກແຮ່ເນາະ. ເຮົາວ່າຊິໄປອັບເດດເຮືອນເພິ່ນຫັ້ນແຫຼະ ແຕ່ວ່າເຫັນເພິ່ນຢູ່ໃນນີ້ ກໍເລີຍຊິໄປສອບຖາມເພິ່ນວ່າໄດ້ຢູ່ບໍ່ເນາະ. ທາງລົງກໍຊັນໆ ໂອ້ຍ ຍາກເຕີບຢູ່ໄດ໋ເນາະ. ຕ້ອງໄປເບິ່ງໃກ້ໆ ພີ່ນ້ອງ ໃກ້ຫຼາຍກໍບໍ່ເຫັນ. ໂຕປ້າເພິ່ນ ໂອ້ຍ ນ້ຳຫຼາກນ້ຳໄຫຼພີ່ນ້ອງ. ເອົາເຮັດບາດນີ້ ໂອ້ ບໍ່ໜ້າເຊື່ອວ່າແມ່ຄຳຕາເພິ່ນຊິເຮັດໄດ້ພີ່ນ້ອງເອີຍ. ປາດໂທ້ ອັນນີ້ກໍຫາລ້ຽງລູກລ້ຽງຫຼານໄດ້ໂລດແຫຼະອັນນີ້ຮະ. ແຕ່ເຮົາບໍ່ຮູ້ວ່າເພິ່ນໄດ້ຫຼືບໍ່ເນາະ. ໄດ້ຢູ່ບໍ່ແມ່? ບໍ່ໄດ້. ເອົາແລ້ວ ຈັ່ງໃດກໍສະບາຍດີແມ່ເພິ່ນເນາະ. ສະບາຍດີເນາະແມ່ເນາະ. ໂດຍ ສະບາຍດີ. ໂອ້ ແຮ່ໄດ້ມາໃສແມ່ນີ້ຮະ? ໄປຢືມ ໄປຢືມ. ໂດຍ ມັນຫ່າງ. ຢູ່ໃສ ປ່າຢູ່ໃສ? ປ່ານ້ອຍໆ ອັນເດ ສັດປ່າໃນອັນນັ້ນຂຶ້ນ. ໂອ້ ສັດປ່າພໍ່ເພິ່ນເນາະ. ນີ້ພີ່ນ້ອງ ປ່າ ສັດປ່າພໍ່ເພິ່ນເນາະ. ຕ້ອງແຮ່ຖີ່ກວ່ານີ້ເນາະ ຕ້ອງແຮ່ຖີ່ກວ່ານີ້. ນ້ຳໄຫຼ ແມ່ບໍ່ຢ້ານບໍ່ມານີ້? ບໍ່ຢ້ານ. ໂອ້ ເບິ່ງພໍ່ເພິ່ນຫ້າວຈັ່ງໃດພີ່ນ້ອງ. ໄດ້ພໍ່ ໄດ້ບໍ່ພໍ່? ໄດ້ຢູ່ນະ. ບໍ່ໄດ້ພໍ່ເພິ່ນວ່າ. ໂອ້ ປ່ານ້ອຍເນາະ ນີ້ພີ່ນ້ອງ. ວານມື້ຊືນນີ້ຂຶ້ນຫຼາຍ. ມື້ຊືນຫຼາຍບໍ່ ມື້ຊືນ? ວານນີ້ກໍສົມຄວນ. ມື້ວານນີ້ກໍຫຼາຍ ມື້ຊືນກໍຫຼາຍເນາະ. ແຕ່ມື້ນີ້ບໍ່ຫຼາຍບໍ່ມື້ນີ້? ມື້ນີ້ນ້ຳມາບໍ່ຫຼາຍ. ນ້ຳຫຼາຍເນາະ ມື້ນີ້ກໍເລີຍບໍ່ໄດ້ຫຼາຍເນາະ. ວານນີ້ນ້ຳຕົວນີ້ ນ້ຳຕົວເທິງກໍເປັນ. ນ້ຳຫຼາຍພີ່ນ້ອງ ເປັນຕາຢ້ານຢູ່ເດ້ເນາະ. ພໍ່ຕຶກແຕ່ເຫິງແລ້ວນີ້ຮະ ມາເມື່ອກີ້ນີ້ ກໍຄືແຮ່ພໍ່ເພິ່ນນັ້ນຖີ່ເນາະພີ່ນ້ອງ ແຕ່ວ່າແຮ່ແມ່ຄຳຕາຢາກຫ່າງຈັກໜ້ອຍເນາະ ຕາມັນໃຫຍ່ຈັກໜ້ອຍ ກໍເລີຍອັນ ປາບໍ່ຄ່ອຍຖືກ ກໍວ່າແມ່ນເນາະ ມັນຫຼອດໄປເບິດພີ່ນ້ອງ. ຊາວບ້ານກໍພາກັນນັ້ນ ມາຫາຢູ່ຫາກິນແຖວນີ້ພີ່ນ້ອງ. ໂອ້ຍ ທາງລຸ່ມພຸ້ນກໍແມ່ນເດີ ຕຶກແຮ່ພຸ້ນ. ແຕ່ທາງບ້ານຂອງບ່າວຫຼ້ານ້ອຍນີ້ ນ້ຳຈະບໍ່ແຮງປານໃດເນາະ ມັນເປັນນ້ຳໜອງ ນ້ຳຄອງເນາະພີ່ນ້ອງ ມັນກໍເລີຍບໍ່ຄ່ອຍຫຼາຍ ແລ້ວກໍບໍ່ຄ່ອຍແຮງເນາະ. ແຕ່ວ່າອັນນີ້ມັນເປັນນ້ຳ ກໍຈະຄືຈັ່ງວ່ານ້ຳເຂື່ອນແຫຼະພີ່ນ້ອງນີ້ ຈະຄືນ້ຳເຂື່ອນເນາະ. ມັນຈະຄືນ້ຳເຂື່ອນ ມັນກໍເລີຍແຮງພີ່ນ້ອງ. ຂຶ້ນຈັ່ງໃດເນາະບາດນີ້ ຂຶ້ນໄດ້ບໍ່ເນາະ? ໂດຍ ສະບາຍດີເດີບ່າວຫຼ້າ ສະບາຍດີບ່າວຫຼ້າ ສາຍບຸນຄຸນນະທຳເນາະ. ເອົາ ກະຊິພາກັນເມືອເຮືອນພຸ້ນແຫຼະເດີ. ເປັນໄດ້ ໃສ່ປາ ເມືອແລ້ວບໍ່? ເດ້ ໄດ້ຫຼາຍຢູ່ ໃສ່ປາເພິ່ນ. ໂອ້ ອັນນີ້ບໍ່ປາເພິ່ນນະ. ໂດຍ ນັ້ນແຫຼະ. ນີ້ພີ່ນ້ອງ ປາແມ່ຄຳຕາບາດນີ້ ບໍ່ໝານເນາະ. ບໍ່ ສີ່ໂຕນີ້ແຫຼະ ໂຕນີ້ແຫຼະ. ໂອ້ ບໍ່ໄດ້ ມັນຮ້ອນແຮງ. ບາດນີ້ຊິອາບນ້ຳບໍ່ນີ້? ອາບນ້ຳ. ຄືແມ່ເພິ່ນຕຶກແຫເສັດສິ້ນເປັນທີ່ຮຽບຮ້ອຍເນາະ. ມັນບໍ່ໄດ້ ແມ່ເພິ່ນກໍເລີຍຖອກ ກໍບໍ່ແມ່ນເນາະ. ເມື່ອຍແລ້ວແມ່. ປົກກະຕິເຂົາໄດ້ຫຼາຍເດ້. ໂດຍ ໄດ້ ເຂົາເຮັດ ແຕ່ສອບຖາມພໍ່ເພິ່ນຢູ່ລຸ່ມ ເພິ່ນວ່ານ້ຳຫຼາຍມື້ນີ້. ມື້ອື່ນນີ້ໄດ້ ມື້ອື່ນ ມື້ອື່ນໜ້າຈະໄດ້ເນາະ. ຈາກທີ່ເຮົາເຫັນນີ້ແຫຼະພີ່ນ້ອງເອີຍ ນ້ຳມັນຫຼາຍເນາະ ນ້ຳມັນຫຼາຍເນາະ. ແຕ່ເຮັດຢູ່ ຈະໄປ ລຸຂະໜາດເນາະ. ແລງລະຕື່ນທີ 3 ແລ້ວ. ເບິ່ງພີ່ນ້ອງ ແຮ່ເປັນທາງ ໄປ 4 ໂມງມາແລ້ວ ໄປ 4 ໂມງເຊົ້າເນາະ. ໂດຍ 4 ໂມງເຊົ້າເພິ່ນຊິໄປ ເພິ່ນຊິໄປໃສມື້ອື່ນ? ມາຕຶກນີ້ແຫຼະ ມາຫາກິນຄູ່ມື້ໃດ. ໂອ້ ມາຫາຕັ້ງແຕ່ 4 ໂມງພຸ້ນ. ໂອ້ ວັນນີ້ໄດ້ຫຼາຍວັນ ວັນນີ້ເພິ່ນໄດ້ບັກຫຼາຍວັນ. ບໍ່ ເຕັມບໍ່ຂອງວັນ? ເຄິ່ງ ເຄິ່ງຂອງ. ເຮັດຢູ່ໄຟຟ້າຫັ້ນ ເຂົາທອດກິນຄືນນີ້. ໂອ້ ຢູ່ທີ່ເຂົາວ່າເຂົ້າຫັ້ນນະ ໄຟຟ້າ ເຂົ້າໄຟເຂົ້າໃຫ້ເນາະ. ມາແລງນີ້ໄປສອນເລີຍ ເອົາ. ອໍ ຊິໄປສອນເລີຍມາແລງນີ້ ໄປສອນເອົາກຸ້ງໃນນີ້ໄດ້. ໂອ້ ມີບໍ່ກຸ້ງໃນນີ້? ມີຫຼາຍຂະໜາດໃດກຸ້ງເນາະ. ຫຼາຍ. ນ້ຳໃນນີ້ແຮງມັນຂຶ້ນ. ໂຕໄປໂຕເອົາແຍງ. ເຮັດໄດ້ແມ່ຈັ່ງໃດແຍງ? ແຍງເຂົາໄວ້ເວັ້ນແມ່. ອໍ ໄປຢືມນຳເພິ່ນກ່ອນ. ໂດຍ. ແມ່ເພິ່ນບໍ່ມີກໍເລີຍໄດ້ໄປຢືມນຳເພິ່ນກ່ອນ ເນາະ ວ່າລະເນາະ. ໂດຍ ຄືວ່າຫາຢູ່ຫາກິນເນາະ. ຂະຫຍັນທັງແມ່ທັງລູກ. ໂດຍ ໂດຍ ໂດຍ. ບໍ່ຫາໃຜຊິຫາ. ນ້ອງແນນນາຢູ່ເຮືອນບໍ່ແມ່ຕອນນີ້? ຢູ່ເຮືອນ ລາວເລີກໂຮງຮຽນ. ໂອ້ ລາວເລີກໂຮງຮຽນ. ໂອ້ ເພິ່ນເລີກຢູ່ໂຮງຮຽນເນາະ. ທາງເຮົາ ກັບໜຶ້ງເຂົ້າໜຶ້ງນ້ຳຖ້າແລ້ວເນາະ. ໂອ້ ສຸດຍອດອີ່ຫຼີ ສຸດຍອດພີ່ນ້ອງເອີຍ. ເຮົາກໍຊິເດີນທາງໄປເຮືອນແມ່ເພິ່ນເນາະ. ແມ່ນ ເຂົາຊິມາພ້ອມຕຶກປາ ຊິພາອັບເດດເຮືອນເພິ່ນຫັ້ນແຫຼະ. ແຕ່ວ່າເຂົາໄດ້ ເຂົາເຫັນແລ້ວແຫຼະບໍ່? ແລ້ວ ຍັງບໍ່ມີອັນນັ້ນ. ບໍ່ມີຕົວໃດອີກ? ບານພັບປະຕູນ້ອຍເດ້. ອໍ ບານພັບປະຕູນ້ອຍ. ບໍ່ມີບານພັບປະຕູທາງຂຶ້ນນະ. ຊິໄດ້ຊື້ໃຫ້ເພິ່ນຢູ່. ມັນກະອັນໜຶ່ງປະມານ 20 ພັນ. ສອງ ສອງອັນເນາະ. ສອງອັນ. ມື້ອື່ນພຸ້ນແຫຼະ ໄດ້ເຂົ້າມາກໍເພິ່ນຢູ່. ອັນນີ້ແບບນ້ຳຝົນຕົກ. ໂດຍ ເປັນນ້ຳມັນ ນ້ຳໂຄກກໍວ່າແມ່ນເນາະ. ທຳມະຊາດ ພັດປ່າພັດທຳມະຊາດ ນ້ຳໂຄກ ມີທາງເອົາມາຫາຢູ່ຫາກິນພີ່ນ້ອງ. ກໍເປັນຕາມ່ວນເນາະພີ່ນ້ອງເນາະ ເພາະວ່າມີອັນຊາວບ້ານມາຫຼາຍໆເນາະ ແຕ່ລະມື້ແຕ່ລະວັນເນາະ. ເອົາຕົວນີ້ແຫຼະເປັນຫຼັກ ວ່າຊິໄດ້ບໍ່ເປັນຂອງຕົວເອງເນາະ. ຂອງເອງ. ທາງຊ່ອນກໍບໍ່ມີ. ບໍ່ມີ. ແມ່ກໍບໍ່ມີ. ບໍ່ມີ. ໂອ້ ຂະຫຍັນແຕ່ບໍ່ມີໂອກາດພີ່ນ້ອງ. ໂດຍ ໂດຍ ຖ້າເພິ່ນມີນີ້ຄືຊິມາຄູ່ມື້ເລີຍແຫຼະ. ໂອ້ ກໍມີນີ້ ມາຄູ່ມື້ແລ້ວ. ປາແດກປານີ້ນັ້ນແຫຼະ ຫາປາເນາະ. ໂດຍ. ມາຕື່ນ ບາງມື້ກໍຕື່ນ 3 ໂມງເຊົ້າ. ຕື່ນ 3 ໂມງເຊົ້າມາຫາປາ. ບາງມື້ກໍຕື່ນ 4 ໂມງເຊົ້າ. ອໍ ເຂົາຍັງບໍ່ກ້າເດ້. ໂດຍ ໂດຍ ໂອ້ ຢ້ານເດ້ ບ່າວຫຼ້ານ້ອຍມາກິນເຫັນນ້ຳນີ້ ໂອ້ ຍັງຢ້ານເລີຍ. ບໍ່ໄດ້ຢ້ານບໍ່? ນ້ຳເຂົາບໍ່ຢ້ານ. ບໍ່ຢ້ານເນາະ ນ້ຳນີ້ເນາະ. ຢ້ານແຕ່ແນວອື່ນ. ແມ່ເພິ່ນວ່າຢ້ານແນວອື່ນ. ໄປລະບາດນີ້. ເຮົາກະຊິໄດ້ອັນນຳໄປເຮືອນແມ່ເພິ່ນລະເນາະ ເພາະວ່າເຮົາວ່າຊິໄປເຮືອນເພິ່ນຢູ່ແລ້ວເນາະ ຕັ້ງໃຈຊິໄປເຮືອນເພິ່ນຢູ່ແລ້ວເນາະພີ່ນ້ອງເນາະ. ອ່ະ ຈັ່ງໃດກະພຸ້ນແຫຼະພີ່ນ້ອງ ນຳໄປເຮືອນເພິ່ນກ່ອນໄປ. ພີ່ນ້ອງ ບ່າວຫຼ້າຍ່າງເກືອບບໍ່ທັນພີ່ນ້ອງເອີຍ. ທຳອິດວ່າຊິຂີ່ລົດໄປເນາະ ທຳອິດວ່າຊິຂີ່ລົດໄປນຳບ່າວຫຼ້າສາຍບຸນເພິ່ນພຸ້ນເນາະ ແຕ່ວ່າເຫັນແມ່ເພິ່ນອັນຫິ້ວບໍ່ຈັກອັນແພບໍ່ຈັກຜ້າ ແລ້ວກະຂອງນຳພ້ອມ ກະຕາສະແບງສະບູເພິ່ນເນາະ. ແຮເພິ່ນແບກໃສ່ບ່າຍ່າງມາເລີຍພີ່ນ້ອງ. ໂທ້ ແມ່ບໍ່ໜັກບໍ່ແມ່? ບໍ່ໃຫ້ລູກຖືຊ່ອຍບໍ່? ບໍ່ໄດ້ໜັກບໍ່? ແມ່ເພິ່ນຍ່າງກ່ອນແລ້ວພີ່ນ້ອງ. ຢູ່ໃສຕົກ ອັນ ຊິໄປຕຶກຢູ່ໃສອີກ? ມື້ແລງຊິມາຕຶກຢູ່ນີ້ນະ. ເອີ ໂອ້ຍ ຈັກມາແຕ່ໃສເນາະພີ່ນ້ອງ. ໂດຍ ໂດຍ ຂຶ້ນລົດຕອກໆເດີ ເພິ່ນວ່າ. ເພິ່ນມາແຕ່ໄຮ່ແຕ່ນາແລ້ວເນາະ. ຊິຍ່າງນຳຫຼັງແມ່ເພິ່ນເດ້ພີ່ນ້ອງ. ກະໄກເຕີບເນາະ ບ່ອນນັ້ນເຮືອນແມ່ເພິ່ນຢູ່ກັບບ່ອນທີ່ເພິ່ນໄປຕຶກແຮ ປູ້ນ ຢູ່ພຸ້ນແຫຼະ. ໄກເຕີບເນາະ. ໂອ້ ແຮນີ້ເປັນແຮຂອງນາຍບ້ານເນາະ. ຄັນມີແຮເຈົ້າຂອງນີ້ບໍ່ໂທວ່າຊິໄດ້ລົງແຕ່ໃນອັນນີ້ແຫຼະ ບໍ່? ແລ້ວແຍງກໍໄດ້ໄປຢືມເພິ່ນ ແຍງກໍໄດ້ໄປຢືມເພິ່ນເນາະ. ໂອ້ ຫ້ວຍນີ້ ວັດທາງນີ້ພັດນ້ຳອັນຕຶງເລີຍເນາະ ມັນນ້ຳບໍ່ໄຫຼ. ລົງໄປພຸ້ນນ້ຳໄຫຼເນາະ. ຊ່າງຄືຊິເມືອແຫຼະເນາະ. ຍັງບໍ່ທັນເມືອບໍ່ຊ່າງ? ເພິ່ນໄປກິນກ້ອຍປາຊິວ. ເອົາແລ້ວ ໄປກິນກ້ອຍປາຊິວຢູ່ເຮືອນໄອດອນພີ່ນ້ອງ. ໂອ້ ຊ່າງເພິ່ນໄປກິນຢູ່ພຸ້ນເນາະ. ແມ່ເພິ່ນກະຊິໄດ້ໄປສົ່ງແຮຢູ່ພຸ້ນເນາະພີ່ນ້ອງ. ເຮົາກະຊິໄດ້ຍ່າງກ່ອນເພິ່ນໄປມາພີ້ເນາະ. ເຮົາຊິຍ່າງພາທຸກຄົນໄປເບິ່ງເຮືອນເພິ່ນພີ່ນ້ອງເອີຍເນາະ. ໄດ້ຂ່າວວ່າເຮັດຄັນດົງຄັນໄດແລ້ວເນາະ. ແມ່ເພິ່ນບອກວ່າເຮັດຄັນໄດແລ້ວແລ້ວເນາະ. ເມື່ອກີ້ເຮົາສອບຖາມເພິ່ນ. ໄປພີ່ນ້ອງ ເຂົ້າໄປພຸ້ນແຫຼະ. ພີ່ນ້ອງ ເຮົາກະໄດ້ຍ່າງມາຮອດເຮືອນຂອງແມ່ຄຳຕາເປັນທີ່ຮຽບຮ້ອຍເນາະ. ນີ້ນ້ອງແນນນາ ຄົນຂະຫຍັນ ປັດຈຸບັນເພິ່ນກວາດຂີ້ເຫຍື້ອເດ້ພີ່ນ້ອງ. ປາດໂທ້ ຂະຫຍັນແຮງເນາະ. ໂດຍ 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 ແມ່ເພິ່ນກະຂະຫຍັນເດ້ພີ່ນ້ອງເດ້ ເພາະວ່າໄປສົ່ງແຮເພິ່ນຢູ່ຕອນນີ້ເນາະ. ໄປຢືມແຮເພິ່ນ ແລ້ວກະໄປສົ່ງແຮ. ເຖິງບໍ່ໄດ້ ອັນນ້ອງແນນນາຊິເງີຍຂຶ້ນນີ້ເນາະ. ສະບາຍດີເດີນ້ອງແນນນາ. ເພິ່ນຂະຫຍັນ. ໂດຍ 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 ໂດຍ. ໂອ້ ເຫັນຄັນໄດແວບໆ ພີ່ນ້ອງ. ຈັ່ງໃດຈັ່ງໄປອັນອັບເດດຄັນໄດເນາະ. ໃຫ້ເຫັນສ່ຳນີ້ກ່ອນພີ່ນ້ອງ ແລ້ວຈັ່ງໄປເບິ່ງລາຍລະອຽດກັນ. ແຕ່ຂໍອະນຸຍາດພາພີ່ນ້ອງມາເບິ່ງອັນນ້ອງແນນນາເພິ່ນກວາດເຮືອນກ່ອນເນາະ. ສົມກັບວ່າເພິ່ນຢາກໄດ້ໄດ໋ ອັນບ່າວຫຼ້າ. ແມ່ນໆ ເນາະ. ນ້ອງລານ້ອຍ ເພິ່ນແບບວ່າຄົນມັກສະອາດ. ໂດຍ ຕາມທີ່ເຮົາສັງເກດເບິ່ງອັນເນາະ. ແມ່ນ ຄົນມັກສະອາດ. ທາງໜ້າບົງໜ້າບ້ານເພິ່ນນີ້ ໂອ້ຍ ລ້ຽມເລີຍເດ້ພີ່ນ້ອງ. ໂອ້ ສ່ຳກວາດລານເລີຍເພິ່ນເຮັດ. ຄັນວ່າອັນເຮົາມີຜົກມີຜັກ ເຮົາຢາກປູກຜັກນີ້ ເຮົາສາມາດເອົາໄປເຮັດຝຸ່ນກໍໄດ້ເນາະ. ເອີ ແມ່ນໆ ເອົາໄປເຮັດອັນນັ້ນນະ ປຸຍເນາະ ປຸຍໝັກກໍເອີ້ນເນາະ. ຮຸບໃສ່ນັ້ນເລີຍບໍ່? ໂດຍ. ຮຸບແລ້ວຊິໄປໃສບັດນີ້? ຖິ້ມ. ຊິເອົາໄປຖິ້ມ. ແມ່ນຫັ້ນແຫຼະພີ່ນ້ອງ ກວາດກໍກວາດໄປຖິ້ມຫັ້ນແຫຼະເນາະ. ບໍ່ຫາແນວຮອງມືໄດ້ບໍ່ນ້ອງແນນນາ? ເອົາໄມ້ກໍໄດ້ເດ້ ໄມ້ອັນເສດໄມ້ພວກ ໂອ້ ເພິ່ນເຮັດແນວນັ້ນເລີຍເດ້ບາດນີ້. ຝົນກໍຕົກມາແລ້ວເນາະ. ໂອ້ ຝົນຕົກເນາະບໍ່ຫຼ້າເນາະ. ໄຄຢູ່ດອກ ຕົກກະເພາະວ່າເຮືອນແມ່ເພິ່ນນັ້ນ ມຸງຫຼັງຄົງຫຼັງຄາເສັດເກືອບ 100% ກໍວ່າໄດ້ເນາະ. ກໍມີຕັ້ງແຕ່ເກັບອັນລາຍລະອຽດອອກເລັກນ້ອຍພີ່ນ້ອງ. ນີ້ກໍມີທັງໄມ້ທັງຕອກທີ່ເພິ່ນຍັງຕອກຄ້າງແມ່ນເນາະ ບໍ່ທັນເກັບ. ໜ້າຈະມື້ອື່ນເສັດສັບ. ເອົາໄປຖິ້ມເນາະ. ເພິ່ນວ່າເອົາໄປຖິ້ມ ກໍຊິໄດ້ນຳນ້ອງເພິ່ນໄປເນາະ ບໍ່ຫຼ້າເນາະ. ໂອ້ ແມ່ເພິ່ນມາແລ້ວພີ່ນ້ອງ. ແຕ່ວ່າເຮົາຂໍອະນຸຍາດໄປເບິ່ງອັນນ້ອງແນນນາຖິ້ມກ່ອນພີ່ນ້ອງ. ໂອ້ ໃນນີ້ບໍ່ບ່ອນຖິ້ມອັນນັ້ນ ແນນນາ? ໂດຍ. ໂອ້ ເອົ້າ ເຫັດປວກບໍ່ຈັກ? ບໍ່ແມ່ນເນາະ ໃບໄມ້. ໂອ້ ຄິດວ່າເຫັດປວກ. ນ້ອງແນນນາໄປເຂົ້າໂຮງຮຽນບໍ່ມື້ນີ້? ໄປເຂົ້າ. ໄປເຂົ້າບໍ່? ໂດຍ. ອັນໄດ້ໝາກຫຍັງມື້ນີ້? ບໍ່ໄດ້ກວດ. ໂດຍ. ໂອ້ ຢ້ານວ່າປັບໝາກສິບບໍ່ມີບໍ່? ບໍ່ມີເນາະໝາກສິບເນາະ. ບໍ່. ໂອ້ ແລ້ວພີ່ນ້ອງ ໂອ້ ເປັນຄົນສະອາດສະອ້ານກໍວ່າແມ່ນພີ່ນ້ອງ ສົມກັບທີ່ເພິ່ນຢາກໄດ້ຢາກມີເນາະ. ທັງແມ່ເພິ່ນກະໄດ້ລົງໄປຕຶກແຮ່ ໂອ້ ນ້ຳໄຫຼແຮງໆ ພີ່ນ້ອງເອີຍເນາະ. ຖ້າສົມມຸດວ່າຖ້າບ່າວຫຼ້ານ້ອຍເປັນຜູ້ຍິງກໍບໍ່ກ້າໄປເດ້ພີ່ນ້ອງເນາະ. ແຕ່ວ່າແມ່ເພິ່ນນັ້ນ ຖ້າເປັນບ່າວຫຼ້ານ້ອຍນີ້ ຄັນສົມມຸດເປັນຜູ້ຍິງນີ້ກໍຊິໄປຂຸດຈີ່ຫຼົງຈີ່ຫຼໍ່ພຸ້ນແຫຼະເນາະ. ມັນເປັນອັນຄ້າຍໆວ່າງານຂອງຜູ້ຍິງກໍວ່າແມ່ນເນາະ ເປັນອັນພິທີຂອງຜູ້ຍິງຫາກິນກໍວ່າແມ່ນ. ແຕ່ຕຶກແຮ່ນີ້ບໍ່ຢາກປານໃດເດີພີ່ນ້ອງ ຄັນວ່າເປັນຜູ້ຍິງເນາະ. ຄັນວ່າເປັນຜູ້ຊາຍນີ້ຂຸດແມງຈີ່ຫຼໍ່ນີ້ກໍບໍ່ຢາກປານໃດອີກໄດ໋ບາດນີ້ເນາະ. ແມ່ເພິ່ນເຮັດເບິດທຸກຢ່າງ ທັງຂຸດຈີ່ຫຼໍ່ຈີ່ນາຍ ຫາລູກໝອກລູກໄມ້ ຫາເຫັດຫາຮອນພີ່ນ້ອງ. ເໝິດຫັ້ນແລ້ວກໍຫາອ້າຍດອນບາດນີ້ ຫຼາຍຢ່າງຫຼາຍຢ່າງເນາະ. ຫຍອກເພິ່ນເດີພີ່ນ້ອງເດີເນາະ ເພິ່ນເປັນພີ່ນ້ອງກັນກັບອ້າຍດອນເນາະ. ຝົນເລີ່ມຕົກແລ້ວພີ່ນ້ອງ. ຕຽງນີ້ ຖ້າເກີດມັນຖືກຝົນດຸໆຫຼາຍກະ ມັນກະຊິຜ່ອຍເນາະພີ່ນ້ອງເນາະ. ເພິ່ນກະບໍ່ທັນໄດ້ຍົກເຂົ້າຕາລ່າງເຮືອນເທື່ອເນາະ ເພາະວ່າເຮືອນເພິ່ນບໍ່ທັນໄດ້ສົມບູນແບບ 100% ເນາະ. ກະຍັງມີອັນໄມ້ເລັກໆນ້ອຍໆນະ ຕາລົມຕາລ່າງຫັ້ນແຫຼະພີ່ນ້ອງເນາະ. ຕາລ່າງເພິ່ນນີ້ ເຮົາບໍ່ຮູ້ວ່າອະນາຄົດຊິເປັນຈັ່ງໃດເນາະພີ່ນ້ອງເນາະ. ໜ້າຈະຫາດິນມາຖົມເນາະ ເພື່ອໃຫ້ມັນພົງມັນພຽງກໍວ່າແມ່ນເນາະ ຫຼືຖ້າເປັນໄປໄດ້ກໍ ໂອ້ ເທພື້ນພຸ້ນແຫຼະພີ່ນ້ອງເອີຍເນາະ ເພື່ອຄວາມສະອາດສະອ້ານ. ແຕ່ກໍແລ້ວແຕ່ອັນບຸນກຸສົນຂອງເພິ່ນເນາະ ວ່າເພິ່ນນັ້ນມີບຸນສ່ຳໃດ ຊິໄດ້ສ່ຳໃດເນາະ. ຖ້າເປັນໄປໄດ້ກະພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ກະຊິເບິ່ງນ້ອງແນນາເພິ່ນເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ຄລິບນີ້ກະມາອັບເດດຊີວິດນ້ອງແນນນາ ແລ້ວກະແມ່ຄຳຕາ ແລ້ວກະພ້ອມທັງເຮືອນຫຼັງໃໝ່ຂອງເພິ່ນພ້ອມພີ່ນ້ອງ. ໂອ້ ກວາດຂຶ້ນເລີຍເນາະ. ອັນນີ້ເດ້ສະ ທີ່ເຫຼືອນີ້ເດ້ສະ. ນ້ອງແນນາຄົນຂະຫຍັນ ປັດຈຸບັນກວາດພີ່ນ້ອງ. ເຮັດອັນໃດບາດນີ້? ອ້າວ ໂອ້ ເພິ່ນຫາໄມ້ເຕັງແມ່ນ ເພື່ອບໍ່ໃຫ້ກະສອບມັນເພີງພີ່ນ້ອງ. ມາໂທ້ ບໍ່ໄດ້ທຳມະດາເດ້ພີ່ນ້ອງ. ຜູ້ນ້ອງແນນນາ ພີ່ນ້ອງເອີຍ ຝົນຕົກແລ້ວກະອັນຖ້ວຍບ່ວງເພິ່ນກະປຽກເນາະ. ທັງອັນໝາກພົງໝາກພິກເພິ່ນກະ ຄັນບໍ່ເອົາເຂົ້າໃນນີ້ກະຊິປຽກຍ້ອນຄືກັນໄດ໋ພີ່ນ້ອງເນາະ. ອັນນີ້ເປັນຫາງຖ້ວຍເນາະພີ່ນ້ອງ. ແຕ່ວ່າບ່ອນນີ້ເພິ່ນວ່າຮົ່ວແລ້ວເດີພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ແມ່ເພິ່ນຄືເກົ່າເນາະ ຟ້າວໃຫ້ຂຶ້ນຫໍຂຶ້ນເຮືອນເນາະ. ກະຄືເລື່ອງເຮືອນນີ້ເນາະພີ່ນ້ອງເນາະ ເຮົາອັນສອບຖາມທາງທີມງານເລັກນ້ອຍເນາະ. ກະຄືເຮືອນນີ້ກະ ຕອນນີ້ຫັ້ນ ມື້ຂຶ້ນມື້ລົງຫັ້ນ ຖືວ່າອັນຮູ້ເປັນທີ່ຮຽບຮ້ອຍເນາະ. ຖ້າເກີດວ່າມີງົບຂຶ້ນມື້ໃດກະເພິ່ນຊິຂຶ້ນໃຫ້ມື້ຫັ້ນເນາະພີ່ນ້ອງເນາະ. ແຕ່ວ່າຕອນນີ້ທາງທີມງານເພິ່ນ ຫຼືວ່າທາງອັນຜູ້ໃຫຍ່ໃຈດີເພິ່ນກະຍັງບໍ່ສະດວກເນາະພີ່ນ້ອງ. ຍັງບໍ່ສະດວກ ກະຖ້າເກີດວ່າຂຶ້ນເຮືອນນີ້ ມັນຍາກບໍ່? ມັນກະບໍ່ໄດ້ຍາກພີ່ນ້ອງ ແຕ່ຢາກໃຫ້ ຈັ່ງໃດເພິ່ນກະໄດ້ເຮືອນແລ້ວ ຢາກໃຫ້ມັນສົມບູນແບບເນາະ. ສົມບູນແບບນີ້ກະຄື ໜຶ່ງເນາະ ມື້ວັນຈະຕ້ອງເປັນມື້ສັນວັນດີ ມື້ງາມ ເຂົາວ່າແມ່ນເນາະພີ່ນ້ອງເນາະ. ສອງກະຄືເຄື່ອງເຮືອນຂອງຊານເນາະພີ່ນ້ອງ. ເຄື່ອງເຮືອນຂອງຊານທີ່ມັນຍັງຂາດຍັງເຫຼືອ ເຮົາກະຈະໄດ້ລໍເນາະພີ່ນ້ອງເນາະ. ເຮົາກະຈະໄດ້ລໍ. ຕອນນີ້ບ່າວຫຼ້າກັບບ່າວພອນກະກຳລັງອັນໂອ້ລົມກັນເນາະ ປຶກສາຫາລືເນາະ ເລື່ອງຂຶ້ນເຮືອນໃນມື້ນີ້ເນາະພີ່ນ້ອງເນາະ. ແລ້ວກະອັນສີທາເຮືອນນີ້ເນາະ ຕອນນີ້ຫັ້ນເພິ່ນຍັງໂອ້ລົມກັນຢູ່ເນາະພີ່ນ້ອງ. ສີທາເຮືອນກະຄືທີ່ວ່າຫັ້ນແຫຼະພີ່ນ້ອງເນາະ ຜູ້ໃຫຍ່ໃຈດີເພິ່ນຍັງບໍ່ສະດວກເນາະ. ຈັ່ງໃດກໍເຮົາຈັ່ງຊິຕິດຕາມກັນນຳຫຼັງ ອັນເລື່ອງສີເຮືອນເນາະ. ແຕ່ວ່າຂຶ້ນເຮືອນຂຶ້ນຊານນີ້ກະຍັງບໍ່ເຫິງພີ່ນ້ອງ ຄາດວ່າໜ້າຈະບໍ່ເຫິງ ເພາະວ່າຕອນນີ້ຂັ້ນໄດເພິ່ນເຮັດເສັດສິ້ນເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ໆໆ ພີ່ນ້ອງ ຂັ້ນໄດເພິ່ນເຮັດເສັດສິ້ນເນາະ. ໂອ້ ພີ່ນ້ອງ ເຮືອນນ້ອງແນນນາພີ່ນ້ອງ. ອັນນີ້ມັນແຕກຍ້ອນວ່າເປັນນຳໄມ້ເດ້ພີ່ນ້ອງເນາະ ຍ້ອນວ່າເປັນນຳໄມ້ ແຕ່ກະແຕກກະມີລວດລາຍເນາະພີ່ນ້ອງ ແຕກມີລວດລາຍເຂົາເອີ້ນ. ເຮົາຊິພາພີ່ນ້ອງຂຶ້ນໄປເບິ່ງທາງເທິງເນາະ ແລ້ວກະຊິໄປສອບຖາມທີມງານນັ້ນເລັກນ້ອຍເນາະພີ່ນ້ອງເນາະ. ຂຶ້ນໄປກ່ອນພີ່ນ້ອງ ໄປ. ໂອ້ ພີ່ນ້ອງ ຂຶ້ນມາປຸບກະເຫັນປະຕູປັບເລີຍເນາະ. ອັນນີ້ກະໜ້າຈະເປັນປະຕູທາງຂຶ້ນບັນໄດກະວ່າແມ່ນເນາະພີ່ນ້ອງ. ນີ້ພີ່ນ້ອງ ປະຕູບັນໄດເດີໆ ສາທິດໃຫ້ພີ່ນ້ອງເບິ່ງກ່ອນ. ແນວໃດເນາະບາດນີ້ ແນວນີ້ບໍ່? ພີ່ນ້ອງ ແນວນີ້ເດີ ນີ້ ອັນນີ້ເປັນພາບມຸມສູງເນາະພີ່ນ້ອງ. ເປັນພາບມຸມສູງເນາະ ເຮົາກະຊິໄດ້ໄປສອບຖາມທາງທີມງານ ທາງບ່າວພອນເພິ່ນເລັກນ້ອຍເນາະພີ່ນ້ອງ ເພື່ອເປັນຂໍ້ມູນເນາະ. ເພື່ອເປັນຂໍ້ມູນ ເພື່ອ FC ຢາກຮູ້ເນາະ ຕັ້ງແຕ່ເລີ່ມໆ ຕັ້ງແຕ່ແລກໆເນາະ ຕອນນີ້ເພິ່ນຂາດເຫຼືອອີ່ຫຍັງແດ່ ເຮົາກະຊິໄປສອບຖາມເພິ່ນພີ່ນ້ອງ ໄປ. ກ່ອນອື່ນກະຂໍກາບສະຫວັດດີ ແລະກະສະບາຍດີບ່າວພອນເນາະ. ໂດຍ ສະບາຍດີເດີບ່າວພອນເນາະ. ກະຄືວ່າບ່າວຫຼ້ານີ້ມີຈຸດປະສົງຢາກມາຫາບ່າວພອນ ຢາກມາຖາມໄຖ່ບ່າວພອນເນາະ ກ່ຽວກັບເຮືອນຫຼັງນີ້ເນາະ. ກະຄືຕອນນີ້ຫັ້ນ ມື້ຂຶ້ນຫັ້ນເປັນມື້ວັນຫຍັງເນາະ ຢາກຖາມ. ແຕ່ວ່າມື້ຂຶ້ນນະ ທາງຊຸມເຮົາກະວ່າຢາກອີງໃສ່ມື້ວັນສຸກ. ມື້ວັນສຸກ. ແມ່ນ ວັນສຸກໃກ້ຈະເຖິງນີ້ແຫຼະ. ໂອ້ ແຕ່ວ່າຕ້ອງຟັງເບິ່ງກ່ອນ ບາງທີເພິ່ນໄດ້ທາສີແລ້ວສີບໍ່ແຫ້ງ ແລ້ວກະເລີຍຊິໄດ້ເລື່ອນເປັນວັນເສົາ ປະມານນີ້ລະ. ບໍ່ສຸກກະເສົາເນາະ. ແມ່ນໆ. ແລ້ວເຄື່ອງເຮືອນຂອງຊານເດ້ບາດນີ້ ອັນຂາດເຫຼືອອີ່ຫຍັງແດ່? ກະມີກະບໍ່ຫຼາຍ. ມີກະບໍ່ຫຼາຍເນາະ. ມີເລັກໆນ້ອຍໆ ສ່ວນບ່າວພອນກະຊິຊື້ໄກ່ໃຫ້ເພິ່ນ ຊິເອົາເງິນມອບໃຫ້ເພິ່ນໄດ້ 10 ຕົ້ນໄກ່ ແລ້ວກະຊິໄດ້ໃຫ້ເພິ່ນໄປຊື້ໄກ່. ໃຫ້ເພິ່ນໄປຊື້ໄກ່ເນາະ. ແຕ່ວ່າເຄື່ອງເສື້ອນຸ່ງເສື້ອນອນນີ້ກະທາງຊ່ອງບ່າວຫຼັ້ນບ່າວຫຼ້າເພິ່ນ. ໂດຍ ໂດຍ ຊື້ ກະຄື 100% ກະວ່າແມ່ນເນາະ ເຮືອນຫຼັງນີ້ເນາະ. ຮ້ອຍແລ້ວໃດ ຮ້ອຍແລ້ວເນາະ. ຂາດແຕ່ສີນັ້ນແຫຼະ. ຂາດແຕ່ສີ ຄືວ່າຂຶ້ນໄດ້ແລ້ວຕອນນີ້ເນາະ. ໂດຍ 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 ໂດຍ. ຄືວ່າຂຶ້ນໄດ້ແລ້ວຕອນນີ້. ເປັນຕາຢູ່ຢູ່ໄດ໋ເນາະ ບ່າວພອນເນາະ. ເປັນຕາຢູ່ຫຼາຍ. ໂອ້ ເປັນເຮືອນນັ້ນຂອງແມ່ລູກ ເພິ່ນສະອາດສະອ້ານໄດ໋ພີ່ນ້ອງ. ກະມີຕັ້ງແຕ່ຊ່ຳນີ້ລະ ທີ່ເຮົາຊິຢາກຮູ້ເລັກນ້ອຍເນາະ. ກະຖືວ່າຂອບໃຈອັນທາງບ່າວພອນເພິ່ນເນາະ ຂອບໃຈຫຼາຍໆເດີເນາະ. ທຸກຄົນ ເຮົາກະຊິພາພີ່ນ້ອງເຂົ້າໄປສຳຫຼວດທາງໃນຕໍ່ເນາະ. ຕອນນີ້ຝົນຕົກເລີຍພີ່ນ້ອງ ຝົນຕົກແລ້ວກະພໍດີເລີຍພີ່ນ້ອງ ເຮົາຢາກພິສູດໃຫ້ພີ່ນ້ອງເບິ່ງເນາະ. ພິສູດແບບໃດ? ນີ້ ເພື່ອພີ່ນ້ອງບໍ່ເຊື່ອ ຝົນຕົກເດີ ສັງເກດໃບຕອງກ້ວຍອັນປຽກເນາະ. ເຮົາຊິອັນມາທົດສອບວ່າເຮືອນຫຼັງນີ້ຊິຮົ່ວຫຼືບໍ່ຮົ່ວພີ່ນ້ອງ. ເໝາະເຈາະເລີຍພີ່ນ້ອງເອີຍເນາະ. ເຂົ້າມາທາງໃນກະຝົນຕົກນີ້ກະເຫິງເຕີບແລ້ວເນາະ ຄືມີນ້ຳໄຫຼເປັນທີ່ຮຽບຮ້ອຍເນາະພີ່ນ້ອງ. ແຕ່ຖ້າເກີດວ່າມັນຮົ່ວກະເຮົາໜ້າຈະເຫັນເນາະ ແຕ່ເບື້ອງຕົ້ນນີ້ເຮົາບໍ່ເຫັນພີ່ນ້ອງ. ຫ້ອງນີ້ຖືວ່າປອດໄພ 100% ເນາະ ບໍ່ຮົ່ວເດີ ຫ້ອງໂຕນີ້ເດີເນາະ. ເຮົາກະຊິໄດ້ໄປຫ້ອງທີສອງເນາະພີ່ນ້ອງ. ຖືວ່າເປັນການທົດສອບຫຼັງຄາເລີຍເດ້. ແມ່ນ ທົດສອບເລີຍວ່າເຮືອນຫຼັງນີ້ຊິຮົ່ວຫຼືບໍ່ຮົ່ວເນາະ. ແຕ່ຫ້ອງແລກບ່າວຫຼ້ານ້ອຍເຂົ້າໄປເບິ່ງແລ້ວ ບ່າວພອນ ຮ້ອຍ ບໍ່ຮົ່ວ ບໍ່ຮົ່ວເນາະ. ກະຍັງແຕ່ຫ້ອງທີສອງພີ່ນ້ອງ ຍັງຫ້ອງທີສອງເນາະ. ໜ້າຈະເພິ່ນໃຊ້ໂຕກ່ຽວເດ້. ໂອ້ ແຕ່ກ່ອນໃຊ້ໂຕຕອກ. ເພິ່ນໃຊ້ໂຕກ່ຽວເອົາ ນັອດກ່ຽວເອົາເນາະ. ກ່ຽວນີ້ ປົກກະຕິຖ້າຮົ່ວ ຕົກໜຶ່ງຮົ່ວເລີຍເນາະ ມັນ ໂດຍ ເພາະວ່ານ້ຳມັນໄຫຼແຮງເຕີບຢູ່ເດ້ພີ່ນ້ອງ. ເຮົາກະຊິເຂົ້າໄປເບິ່ງຫ້ອງທີສອງພີ່ນ້ອງ ໜຶ່ງ ສອງ ສາມ ແວັບເຂົ້າມາ. ໂອ້ ພີ່ນ້ອງເອີຍ ຫາຢົດໜຶ່ງກະບໍ່ມີເນາະພີ່ນ້ອງເນາະ. ອໍ ຖືວ່າໂອເຄເລີຍເນາະ. ໂດຍ ໂອເຄເລີຍ ບໍ່ພໍເລີຍ. ເນາະ. ໂອ້ ດີໃຈນຳ. ຮົ່ວດ້ານນີ້ກໍໄດ້ເປັນປົກກະຕິຂອງເຮືອນ. ແມ່ນ. ແຕ່ອັນນີ້ບໍ່ຮົ່ວເລີຍ. ໂດຍ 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 ຄືວ່າອັນນີ້ບໍ່ຮົ່ວເລີຍເນາະ. ເປີດໜ້າຕ່າງກ່ອນພີ່ນ້ອງ ມັນມືດເນາະ. ໂອ້ ເພິ່ນໃສ່ນັອດກ້ຽວເອົາເນາະ ເພື່ອຍິງລົງເນາະ. ແມ່ນ. ຖ້າເກີດວ່າຕອກຫັ້ນ ມັນມີເປີເຊັນຖືກສັງກະສີກໍວ່າແມ່ນເນາະ. ມີແຕ່ປູໄປ ມາຕອກແລ້ວມັນຄົວ ມັນປະຫະສັງກະສີເນາະ. ໂດຍ. ມັນກໍຊິງາມ. ໂດຍ ໂດຍ ໂດຍ. ໂອ້ ບໍ່ຮົ່ວເນາະ. ໂອ້ ຄັກຫຼາຍ. ນີ້ລະທຸກຄົນເນາະ ກໍຖືວ່າຂໍສະແດງຄວາມຍິນດີນຳສອງແມ່ລູກເນາະພີ່ນ້ອງ ເພິ່ນມີເຮືອນເປັນຂອງຕົວເອງເປັນທີ່ຮຽບຮ້ອຍເນາະ. ໃນຄລິບນີ້ເພິ່ນມີເຮືອນເປັນຂອງຕົວເອງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ແລ້ວກະດີໃຈນຳເພິ່ນເນາະ ແລ້ວກະຂໍຂອບໃຈນຳອັນຜູ້ອຸປະຖຳຄ້ຳຊູ ຜູ້ໃຫຍ່ໃຈດີທີ່ຊ່ອຍເຫຼືອເພິ່ນ ບໍ່ວ່າຊິຢູ່ເມືອງນອກເມືອງນາ ຫຼືວ່າປະເທດໃດໆກໍຕາມເນາະພີ່ນ້ອງເນາະ. ກໍຂໍຂອບອົກຂອບໃຈຫຼາຍໆເນາະ. ເອົາລະທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວຫຼ້າກະຊິຂໍຈົບຄລິບພຽງເທົ່ານີ້ເນາະ. ກ່ອນຊິອຳລາພາຈາກ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍໃນການເຮັດຄລິບຕໍ່ໄປແດ່ເດີເນາະ. ແລ້ວກະຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.